ອົງການໄອຍະການປະຊາຊົນສູງສຸດໄດ້ມີພິທີເປີດຊຸດອົບຮົມວຽກງານພິທີການໃຫ້ແກ່ພະນັກງານອົງການໄອຍະການປະຊາຊົນສີ່ເຂດ ພາຍໃນນະຄອນຫຼວງວຽງຈັນ. ໃນຕອນເຊົ້າວັນທີ 25 ພຶດສະພາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ມີພິທີເປີດຊຸດຝຶກອົບຮົມວຽກງານພິທີການໃຫ້ແກ່ພະນັກງານອົງການໄອຍະການປະຊາຊົນສີ່ເຂດ ພາຍໃນນະຄອນຫຼວງວຽງຈັນ. ໃຫ້ກຽດກ່າວເປີດໂດຍທ່ານນາງ ແສງສຸດາ ສີປະເສີດ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ມີພະນັກງານວິຊາການຂອງຫ້ອງການບັນດາກົມສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານໄອຍະການ ອົງການໄອຍະການປະຊາຊົນສູງສຸດ, ມີຕາງໜ້າຈາກອົງການໄອຍະການປະຊາຊົນເຂດສີ່ ເຂດພາຍໃນນະຄອນຫຼວງວຽງຈັນ, ອົງການໄອຍະການທະຫານຂັ້ນສູງ ແລະ ວິທະຍາກອນທີ່ມາຈາກກົມບໍລິຫານ ຫ້ອງວ່າການສູນກາງພັກ ພ້ອມດ້ວຍຄະນະຮັບຜິດຊອບຊຸດຝຶກອົບຮົມເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ໄດ້ຮັບຟັງການບັນຍາຍຂອງວິທະຍາກອນທີ່ມາຈາກກົມບໍລິຫານ ຫ້ອງວ່າການສູນກາງພັກ ໂດຍມີຫົວຂໍ້ບັນຍາຍດັ່ງນີ້: ບົດບັນຍາຍກ່ຽວກັບດ້ານຫຼັກການ ແລະ ລະບຽບການພິທີການ, ການບໍລິການຮັບໃຊ້ການນຳ, ມາລະຍາດທາງການທູດ ແລະ ການບັນຍາຍກ່ຽວກັບການນຳໃຊ້ຫຼັກພິທີການໃນພາກປະຕິບັດຕົວຈິງ. ໂອກາດນີ້ ທ່ານນາງ ແສງສຸດາ ສີປະເສີດ ໄດ້ເນັ້ນໃຫ້ຜູ້ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງພ້ອມກັນຖືເອົາໂອກາດນີ້ ຊອກຮ່ຳຮຽນເອົາຄວາມຮູ້ນຳຜູ້ທີ່ມີບົດຮຽນປະສົບການໃນວຽກງານພິທີການ. ພ້ອມນັ້ນໃຫ້ເອົາໃຈໃສ່ໃນການລະດົມຄວາມຄິດ ແລະ ປະກອບຄຳເຫັນແລກປ່ຽນບົດຮຽນນຳວິທະຍາກອນ ກໍຄືຄູອາຈານໃຫ້ຫຼາຍ ເພື່ອຈະນຳເອົາຄວາມຮູ້ໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຢ່າງມີປະສິດທິຜົນ.